ເຈົ້າຕ້ອງວ່າຊິເຮັດດອງ. ແມ່ນເດ້. ເຈົ້າຊື່ຫຍັງເກາະ? ເຮົາຊື່ນາງ. ຊື່ນາງ. ໂດຍ. ມື້ໃດເກາະແຕ່ງຫະ? ວັນທີ 1 ເດືອນ 1. ວັນທີ 1 ນີ້ເລີຍ. ແຕ່ວ່າເລື່ອງມີ ອາດຈະມີຢູ່ ດຽວເຮົາກໍຊອກຫາເບິ່ງ. ແຕ່ວ່າ ທີ່ເຮົາອັນຢູ່ໄທ ເຮົາໄປທຳງານ. ໄປທຳງານຢູ່ໄທ. ຕອນຊ່ວງທີ່ເພິ່ນມາຊ່ວຍເຫຼືອນີ້ ມີແຕ່ນ້ອງເຈົ້າກັບແມ່ເຈົ້າຢູ່. ແມ່ນ. ກໍວ່າຢູ່. ເຄີຍເປັນຢູ່ບໍ່ ເຈົ້າສາວປອມ? ບໍ່. ຍັງນ້ອຍຢູ່ເນາະ ປົກກະຕິແຫຼະ. ເຫັນບໍ່ ເອື້ອຍຊິແຕ່ງງານ ບໍ່ມີໃຜ ບໍ່ມີໃຜປອມ. ແມ່ນໆໆ ເຈົ້າຕ້ອງກໍ່ ກໍ່ສີກ່ອນ. ເອົາ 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 ທາງນີ້ ເອົາທາງນີ້. ແມ່ນ ເອົາແບບເປັນຖານມັນນະ ໃຫ້ມັນແຂງກ່ອນ. ຫຼັງຈາກນັ້ນເຈົ້າກະ ມາແລ້ວ ເຈີກັນອີກແລ້ວ. ສະບາຍດີເອີຍ ສະບາຍດີ. ສັງກະສີມາແລ້ວ ພີ່ນ້ອງເອີຍເນາະ. ເອົາ ທັກທາຍສະບາຍດີເດີ ພີ່ນ້ອງເອີຍ. ມື້ນີ້ເອົາສັງກະສີມາໃຫ້ນ້ອງອອມສິນເຮັດຫ້ອງນ້ຳ. ບ່າວແອນກໍມານຳມື້ນີ້ ພີ່ນ້ອງເອີຍເນາະ. ນີ້ແຫຼະ ສັງກະສີ ບ່າວຕຽງຊື້ມາ 6 ຟຸດ ພີ່ນ້ອງເອີຍເນາະ. ເພາະວ່າມັນຕ້ອງໄດ້ຕໍ່ເອົາ ເພາະວ່າມັນ 12 ຟຸດລະ. ແມ່ນໆ ໂຖຈະໂຄກນັ້ນກໍເອົາມາ. ມັນມີແຕ່ກະປູໂລໜຶ່ງ ມານຳເດີ. ຫຶ ອັນໃດ? ມາ ມາ ມາ. ໂອ້ຍ ເຮັດແບບຂອງນ້ອງຫັ້ນນະ ເປັນຫຍັງມັນຈັ່ງໄດ້ເບິ່ງດາວນຳ? ຮະ? ເຮັດແບບຂອງນ້ອງ ປາຈີນນະບໍ່? ວ່າບໍ່? ເອີຍ ນີ້ ສ່ວນໜຶ່ງຊິໄດ້ປະມານນີ້ ພີ່ນ້ອງເນາະ. ໄລ່ເບິ່ງມັນໄດ້ຕໍ່ ເພາະວ່າມັນຕົກຢູ່ປະມານແປດແຜ່ນ. ບ່າວຕຽງເອົາມາ 16 ແຜ່ນ ເພາະມັນຕ້ອງຕໍ່ກັນ. ແຕ່ທີ່ຈິງມັນເອົາ 12 ຟຸດເລີຍກໍໄດ້ ແຕ່ລົດເຮົາແກ່ມາບໍ່ໄດ້ ບໍ່ວິນລົດ. ແບບນີ້ລະວ່າ ຢາກໄດ້ຮະ? ມັກ ມັກແບບບໍ່ນັ່ງບໍ່? ບໍ່ມັກເນາະນັ່ງ. ບໍ່ມັກບໍ່ນັ່ງຫຼິ້ນໂທລະສັບ? ບໍ່ມັກ. ເຮົາລູກມັກຄືນັ້ນເດ້. ມັກແບບນີ້ກໍອັນນັ້ນເອົາເດ້. ມັກແບບຫຍໍ້ໆເອົາ. ແມ່ນ ກໍ ແລ້ວແຕ່ລາວມັກຫ້ອງນ້ຳລາວ ມັກແບບໃດກໍ ມັກຢອງເນາະ. ແມ່ນ ເຮັດຕໍ່ເອົາ ກໍບໍ່ຍາກດອກ ມັນຕ່ຳໆ ນີ້. ຄືບໍ່ມີທໍ່? ຮະ? ຄືບໍ່ມີທໍ່? ຈັກລາວເຮັດ ໄດ້ເຈາະໃໝ່ບໍ່? ແມ່ນ. ເຈົ້າບໍ່ໄດ້ເຈາະໄວ້ບໍ່? ບໍ່ ບໍ່ໄດ້ເຈາະໄວ້. ແລ້ວແຕ່ ຕໍ່ກໍບໍ່ໄດ້ກໍ່ກໍຈັ່ງ ຕໍ່ເຈາະ ຍາກເອງເນາະ. ຈັກວ່າລະບົບລາວນະ ລະບົບລາວເອງ ລາວເຮັດເອງ ຢ່າລາວ ບັດເຮັດກ່ອນຈັ່ງຊິອັນນັ້ນ. ຊ່ວງຕອນກໍ່ກໍບໍ່ທັນມີທໍ່ເດ້ ກໍ່ແລ້ວກ່ອນເດ້. ຜູ້ເປັນຊ່າງຫະບໍ່ນີ້ນະ? ແມ່ນ ເຮັດຊ່າງເຮັດເຮືອນນ້ອງແຕວຫັ້ນແຫຼະ ສາວແຕວຫັ້ນແຫຼະ. ເກັ່ງແຮງ. ແລ້ວລາວມາເຮັດເອງ ລາວເຮັດຫ້ອງນ້ຳລາວເອງບັດນີ້. ພີ່ນ້ອງເອີຍເນາະ ເອົ້າ ມີແຕ່ວ່າໃສ່ເອົາເດີ. ເຫັນພີ່ນ້ອງເອີຍ ມີແຕ່ ດຽວມື້ອື່ນກໍຊິໃສ່ລະ ໃສ່ປະຕູ. ແລ້ວລະເຮົາຊິເຂົ້າມາໃໝ່ ພີ່ນ້ອງ ແລ້ວເບິ່ງ ມາເບິ່ງມັນຊິງາມ ຂີ້ໄລ່ ບໍ່ນີ້ນະ? ບໍ່ ມຸງຫັ້ນໃຫ້ຫຼານມຸງໃຫ້. ແລ້ວກໍຫາລູກຫາຫຼານນຳນີ້ກໍໄດ້ຢູ່ ຂຶ້ນຄາວດຽວດອກ ຊົ່ວໂມງໜຶ່ງ ບໍ່ຮອດຊ່ຳ. ມຸງແລ້ວກໍຕິດປະຕູ. ຫຼານ. ໂຕນີ້ເຈົ້າເຮັດເອງບໍ່ໂຕນີ້? ຊິຫາຄົນຊ່ອຍຢູ່ ອັນນີ້ກໍບໍ່ເຄີຍຕັ້ງເດ້ ເຮົາຊິ ເຈົ້າຕ້ອງກໍ່ເປັນຖານມັນຂຶ້ນກ່ອນ. ແມ່ນ ກໍ່ເປັນຖານ ກໍ່ຖານຂຶ້ນແລ້ວກໍເອົາປູນນັ້ນນະ ມັນຊິສະໝັງຊະກ່ອນ. ແລ້ວເຮົາຈັ່ງເອົາປູນມາໃສ່ຕົວນີ້ ເອົາປູນມາໃສ່ຕົວນີ້ ບໍ່ໃຫ້ມັນ ກິ່ນມັນຂຶ້ນນະ. ຈິກໄວ້ນະ ເວົ້າງ່າຍ ຈິກໄວ້. ອັນນີ້ຄືບໍ່ເຄີຍເຮັດນະກະຈິ. ຫ້ອງນ້ຳນີ້ບໍ່ເຄີຍເຮັດບໍ່? ບໍ່ເຫັນເປັນ. ຫາ ໃຫ້ບ່າວແອນມາເຮັດໃຫ້ບໍ່? ບໍ່ເຄີຍ. ເອົາລັກສະນະຕັ້ງແບບໃດ? ເອົາລອງບອກ. ເອົາສາທິດ ສາທິດ ເອົາ ເອົາມາພີ້ໄດ້ຊະ. ຫ້ອງໃດ ຫ້ອງໃດ? ຫ້ອງນັ້ນ ບໍ່ເຄີຍເຮັດ. ເອົາກາງບໍ່? ເອົາສ່ວນກາງ. ກາງເລີຍ. ນີ້ເນາະ. ອ່ະ ປະມານ ປະມານ ນີ້ໄດ້ ຮະ ໂອ້ ບໍ່ຊິໄດ້ເນາະ. ນີ້ແຫຼະ ປະມານນີ້ແຫຼະ ປະມານນັ້ນແຫຼະ. ເອົາເຂົ້າອີກໜ້ອຍໜຶ່ງກໍໄດ້. ບໍ່ຍາກດອກ ສາທິດຊື່ໆ. ເອີ ນີ້ແຫຼະ ປະມານນີ້ແລ້ວ. ສາທິດ ເອົາໝ່ອງມັນໂລດນະ ສາທິດກໍໄດ້. ມັນກໍແບບໃດ ເອົາຕັ້ງຕົວນີ້ກ່ອນບໍ່? ແມ່ນໆໆ ເຈົ້າຕ້ອງກໍ່ບລັອກນີ້ ກໍ່ຊີ້ກ່ອນ. ເອົາ ກໍ່ບົນມາທາງນີ້ ບົນມາທາງນີ້. ແມ່ນ ເອົາແບບເປັນຖານມັນນະ ໃຫ້ມັນແຂງກ່ອນ. ຫຼັງຈາກນັ້ນເຈົ້າກໍເອົາປູນນີ້ ອັນເຮັດເປັນຂຸມລົງ ເຮັດເປັນຮູໄວ້ໃນນີ້ນະ ເອົາຂັ້ນນະ ຕົວໜຶ່ງພໍ. ຕໍ່ຕົວນັ້ນກໍຄືທໍ່ມາທາງນີ້. ແມ່ນ ເພາະວ່າມັນ ອັນນີ້ມັນຊິຕັ້ງຍາກ ມັນບໍ່ຄືຕົວຕັ້ງ ມັນຊິໂດດມານີ້ເດ້. ຕ້ອງເຮັດເປັນອັນຂຸມໄວ້ຂຶ້ນມາໃນນີ້ນະ. ເຫັນແຕ່ເຂົາ ເຫັນແຕ່ເຂົາເຮັດ ແຕ່ວ່າບໍ່ເຄີຍເຮັດຕົວນີ້ຫັ້ນນະ. ມັນກໍບໍ່ຍາກດອກ. ສົມມຸດຄືສອງກ້ອນມັນຊິບໍ່ສູງໂພດບໍ່ນະ? ສົມມຸດເດ້ ຢາກໄດ້ຄືສອງກ້ອນ. ເອີ ກໍແລ້ວແຕ່ເຈົ້າເຮັດສູງເອົາຂຶ້ນ. ຮະ ບໍ່ຢ້ານພະລາດບໍ່? ບໍ່ຢ້ານຕົກບໍ່ ມັນສູງ? ບໍ່ ຄືຢາກໄດ້ປະມານສອງກ້ອນອີກນີ້. ເອີ ກໍໄດ້ຄືກັນ. ກໍເຮັດຄືເກົ່າຫັ້ນແຫຼະ ສອງກ້ອນ. ເຮັດຄືເກົ່າ ເຮັດຄືກັນ ແຕ່ເພີ່ມມັນຄວາມສູງຂຶ້ນຊື່ ສູງຊື່ ເອີ ເຮັດແບບດຽວກັນນະ. ເພາະວ່າມັນຕ້ອງ ມັນໂດດມາພີ້ເດ້ ມັນບໍ່ຄືໂຕຊຸບນີ້ລົງນີ້ເລີຍເດ້. ໂຕຊຸບເຮົາຕັ້ງທໍ່ເປັນວົງກົມເນາະ ແມ່ນໆ ຕັ້ງໃສ່ເລີຍ. ແມ່ນ ເຮົາຕ້ອງເຮັດມຸມລົງມານີ້ແຫຼະ ເຮົາກໍກໍ່ແລ້ວ ເຮົາກໍເອົາປູນໂບກຕາມແຄມມັນນີ້ແຫຼະ ໃຫ້ມັນເຕັມ ແລ້ວກໍຈົ່ງແຄ່ຈົ່ງຮູມັນລົງເດ້. ທໍ່ກໍຈະຕໍ່ມາທາງນີ້ນະ ຕໍ່ສີນ້ຳເງິນຫັ້ນທໍ່. ບໍ່ ທໍ່ມັນຢູ່ນີ້ກໍໄດ້. ຮະ ແຕ່ວ່າເຮົາເຮັດປູນໃຫ້ມັນເປັນທາງລົງ. ແນວໃດທໍ່ຂຽວນະ ມັນຕໍ່ມັນກໍບໍ່ເຂົ້າຢູ່ແລ້ວ ອັນນີ້ນະ. ເອົ້າ ອາໄສເຮົາໂບກໄດ້ ຄົນເຮັດເຂົາມີແຕ່ວ່າອັນໂບກມັນໄຫຼລົງເປັນຮູໄຫຼລົງມາ. ເຮັດຈ່ອງໃຫ້ມັນຮູລົງໃສ່ທໍ່ຫັ້ນນະ. ແມ່ນໆ ປາກທໍ່ໃຫ້ມັນກະໂຫຼຂຶ້ນມາຫັ້ນ ແລ້ວຈ່ອງຮູລົງຫັ້ນ. ຕົວນີ້ກໍເຮັດໃຫ້ນ້ຳຄ້າງໄດ້ນີ້. ນ້ຳບໍ່ຄ້າງມັນຊິມີກິ່ນເດ້ນີ້. ບໍ່ ກິ່ນມັນກໍ ມັນລ້າງເຮົາບໍ່ລົງພຸ້ນແຫຼະ ມັນແຫ້ງ. ເອີ ນີ້ແຫຼະ ນີ້ແຫຼະ ຈັ່ງວ່າຫັ້ນ. ເອົານ້ຳທ່ຽງມາຕັ້ງໂລດ ສະບາຍນີ້. ມີນ້ຳທ່ຽງຢູ່ແລ້ວວ່າຊ່າງເນາະ. ບໍ່ ບໍ່ມີ ບໍ່ມີ ມີແຕ່ສາຍຕາຊິເລີຍກໍໄດ້. ຊ່າງບໍ່ມີເຄື່ອງມືເນາະ ຈັກແບບໃດຜູ້ຊ່າງກໍໄດ້. ບໍ່ມີ. ອໍ ອັນນີ້ນີ້ບໍ່ໄດ້ຕັດແມ່ນບໍ່? ບໍ່ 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 ບໍ່ຕັດກໍໄດ້. ເອົາປະມານສອງກ້ອນນີ້ແຫຼະ ກ້ອນໜຶ່ງມັນຕ່ຳໂພດນະ. ມີແຕ່ກໍ່ຖານສີ່ກ້ອນນີ້ ສີ່ກ້ອນ. ຄັນບໍ່ເປັນກໍເຂົ້າໃນຢູທູບສະບາຍ ເພິ່ນສອນໂລດ. ແມ່ນນັ້ນແຫຼະ ຫຼານເຮັດຫັ້ນກໍເຂົ້າໃນຢູທູບຫັ້ນແຫຼະ. ຫ້ອງນ້ຳສຶກສາໃນຢູທູບ ຄັກ. ເອີ ຂ້ອຍກໍຍັງແປກ ປົກກະຕິມັນມີທໍ່. ແມ່ນ ແມ່ນ. ເຈົ້າເອົາຄັນເຊັນມາ. ເພິ່ນຈັກວ່າລາວເຮັດກໍເວົ້າລາວເປັນຊ່າງເນາະ ໃຫ້ລາວເຮັດເອງແລ້ວ ເຮົາກໍບໍ່ຈັກຄວາມຊິວ່າ. ພີ່ນ້ອງເອີຍ ຢ່າໃຫ້ມັນອັ່ງເດີ. ເອົາ ພີ່ນ້ອງເອີຍ ມີແຕ່ມັນແລ້ວ ດຽວເຮົາຊິມາໃໝ່ເດີ. ໂດຍ. ໃຫ້ເຈົ້າເຮັດກ່ອນ ພີ່ນ້ອງເອີຍ ໃຫ້ຫາລຸງຫາຫຼານເຮັດມັນກ່ອນ. ອັນນີ້ກໍຊື້ມາໃຫ້ມື້ນີ້ກໍເປັນເງິນຂອງພໍ່ຈັດກັບແມ່ເກສາຄືເກົ່າຫັ້ນແຫຼະ. ຝາກເອື້ອຍຂອບມົກຂອບໃຈ ຂອບບຸນຂອບຄຸນເພິ່ນນີ້ ເວົ້າໂລດກໍໄດ້ ເຮົາຈັບໃຫ້ ຍົກມືເດີ. ໂດຍ. ພໍ່ຫຍັງ? ພໍ່ຈັດກັບແມ່ເກສາ. ພໍ່ຈັດກັບແມ່ເກສາ. ໂດຍ. ຂອບໃຈ ຂອບໃຈເດີ ທີ່ອັນຫຍັງ ທີ່ຊ່ອຍເຮັດຫ້ອງນ້ຳໃຫ້ເດີ ພໍ່ຈັດກັບແມ່ເກສອນ. ປີໃໝ່ນີ້ກໍຂໍໃຫ້ອາຍຸຍາວຍືນຍືນເດີ ຂໍໃຫ້ເງິນທອງຫຼັ່ງມາເທມາ ໃຫ້ເຮັດທຸລະກິດຫຍັງກໍໃຫ້ຈະເລີນກ້າວໜ້າໄປເລື້ອຍໆ. ສາທຸ. ສາທຸ. ໂອເຄ ບັດປິດຈົບກັນແລ້ວຈັ່ງວ່າກັນເນາະ ໃຫ້ມັນແລ້ວແລ້ວຊິມາລອງເບິ່ງ ດຽວຊິລອງເດີ. ບໍ່ໃຫ້ມັນຄ້າງເດີ ຄ້າງນີ້ເສຍຊື່ຊ່າງເດ້. ເອີ ໄປ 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 ໂດຍ ໄປ ພີ່ນ້ອງເອີຍ ເຮົາກໍຊິໄປຕໍ່ອີກບ້ານໜຶ່ງທີ່ເຮົາໄດ້ເກີ່ນໄວ້ມື້ຄືນນີ້ແຫຼະເນາະ ວ່າຊິຫາເຈົ້າບ່າວເຈົ້າສາວປອມໄປໃຫ້ເພິ່ນແຕ່ງງານ. ດຽວຈະໄປຖາມຫາ ຍັງບໍ່ຈັກເຮືອນເພິ່ນຢູ່ ພີ່ນ້ອງເອີຍ. ສາວໄລ ສາວໄລນີ້ແຫຼະຊື່ເພິ່ນ. ອັນນີ້ບ້ານດົງບັກຢາງ ໄປບ້ານປ່າໄລ່ ໃກ້ໆກັນນີ້ແຫຼະ ພີ່ນ້ອງເອີຍ. ໄປ ໄປເດ້ ພີ່ນ້ອງເອີຍ ພີ່ນ້ອງເອີຍ. ແມ່ນບໍ່ລະ? ບໍ່ແມ່ນນະ. ຮະ? ບໍ່ແມ່ນດອກ. ໄປຖາມເບິ່ງກ່ອນ ໄປຖາມເບິ່ງກ່ອນ ຖາມເບິ່ງກ່ອນ. ສະບາຍດີ. ຖາມແດ່ ອັນເຮືອນສາວໄລນີ້ຢູ່ໃສ? ທາງຫຼັງນີ້ ລົດເຂົ້າບໍ່ໄດ້ບໍ່? ບໍ່ ບໍ່. ເອີ ມີແຕ່ຈອດໄວ້ນີ້ເດ້ເນາະ. ໂອເຄ. ສະບາຍດີ ສະບາຍດີ. ໂດຍ. ໂດຍ ໂດຍ ສະບາຍ. ບາຍດີ. ເຂົ້າທາງໃດແມ່? ເອີ ຍ່າງເຂົ້າມານີ້. ໂຄ້ງພຸ້ນບໍ່? ເຂົ້າທາງນັ້ນກໍຄາເຮືອນຫວຽດຢູ່ຫັ້ນຄືເກົ່າ. ຄາເຮືອນຫວຽດ. ເອີ ໂອເຄ ບໍ່ເປັນຫຍັງ ໄປ ມອດລົດກ່ອນ. ໄປ ເອີ ອັນຜູ້ໃດຊະວ່າຊິແຕ່ງອອກແຕ່ງດອງ? ລູກສາວ. ລູກສາວບໍ່? ໂອ້ ໂດຍ ຢູ່ຈະຜູ້ຊິແຕ່ງດອງຫັ້ນ. ເອີ ຢູ່ແຕ່ຜູ້ນັ້ນ ແມ່ໄປນາ. ເອີ ແມ່ໄປເອົາງົວ ແມ່ໄປຊື້ງົວ. ຊື້ງົວມາຂ້າເຮັດດອງນີ້. ໂອ້ ກິນລາບງົວແລ້ວຊັ້ນ. ເອີ ປາໂທ້ ສະບາຍດີເດີນ້ອງ. ໂທ້ ໄດ້ເຮືອນງາມແທ້. ເອີ ນີ້ ຄິດວ່າບ້ານຫຼັງໃດ. ຮະ ເຮົາບໍ່ເຄີຍເຂົ້າມາ. ເອີ ເຂົ້າຫັ້ນມັນຄານີ້ເນາະ. ເອີ ແມ່ເຈົ້າໄປໃສ? ລາວໄປເອົາງົວ ເພາະວ່າລາວຊິໄປເອົາງົວ. ເອີ ເຈົ້າແຕ່ວ່າຊິເຮັດດອງ. ແມ່ນ. ແມ່ນ. ເອີ ເຈົ້າຊື່ຫຍັງເກາະ? ເຮົາຊື່ນາງ. ຊື່ນາງ. ໂດຍ. ເອີ ອັນນີ້ເຮືອນຜູ້ໃຫຍ່ໃຈບຸນເຮັດໃຫ້ຕະຫວາ? ແມ່ນ. ບ່າວຕຽງກໍບໍ່ໄດ້ເຂົ້າມາ ພີ່ນ້ອງເນາະ ຫຼາຍຄົນຢູ່ເຂົ້າມາຫາ. ຜູ້ຊື່ອ້ອ ຊື່ອ້ອນຳໃຜຄະ? ນ້ອງເຈົ້າບໍ່? ແມ່ນ ລາວໄປແລ້ວ. ໄປໃສ? ລາວໄປເອົາເຄື່ອງລາວ. ຢູ່ໃສ? ຢູ່ດົງເຫັນ ລາວສັ່ງເຄື່ອງ. ເອີ ເອົ້າ ມາ ອັນເຂົ້າເລື່ອງເລີຍ ນັ່ງຢູ່ນີ້ກໍໄດ້ ບໍ່ເປັນຫຍັງ ສະບາຍ ພີ່ນ້ອງເອີຍເນາະ. ເຮີ້ຍ ຢ່າກັດກັນເດ້. ພໍດີຜູ້ໃຫຍ່ ແມ່ເພິ່ນ ເພິ່ນອາດຈະເຮັດ ຜູ້ທີ່ເຮັດເຮືອນໃຫ້ນ້ອງບໍ? ໜ້າຈະແມ່ນນະ ເຮົາກໍບໍ່ຮູ້ຄືກັນ. ເອີ ແລ້ວເພິ່ນໂທໄປຫາອ້າຍວ່າ ທາງນ້ອງນີ້ຊິແຕ່ງງານ ແລະບໍ່ມີເຈົ້າບ່າວເຈົ້າສາວຊະບໍ? ບໍ່ມີເຈົ້າບ່າວເຈົ້າສາວປອມຊະບໍ ຫຼືວ່າແນວໃດ? ເລື່ອງນີ້ເຮົາກໍບໍ່ຈັກນຳຜູ້ໃຫຍ່ເພິ່ນແຫຼະ. ເອີ ແມ່ເຮົາມາກ່ອນ ໜ້າຈະບໍ່ມີນັ້ນແຫຼະ ຕາມ ບໍ່ ຕາມບ້ານນີ້ ຕາມຮີດຄອງໃນບ້ານນີ້ ມັນຕ້ອງມີບໍ່ ຫຼືວ່າແນວໃດ? ອັນນີ້ເຮົາກໍບໍ່ຈັກຄືກັນ ອັນຮີດຄອງເພິ່ນວ່າຕ້ອງມີບໍ່ ຕ້ອງຖ້າໃຫ້ເພິ່ນລາວມາກ່ອນ. ມີເບີໂທລາວບໍ່? ມີ. ເອີ ໂທ ອ້າຍຊິຄຸຍ ເພາະອ້າຍກໍຟ້າວ ບໍ່ມີເວລາປານໃດ. ເອີ ຈະບໍ່ຍາກດອກ ຈະບອກສາວປອມ ຈັບມາເດີ. ຈັບບໍ່ໄດ້ເດ້ ມັນຕ້ອງຊາຍໂສດຍິງໂສດເດ້. ບໍ່ໄດ້ບໍ່? ບໍ່ໄດ້ ມີເມຍບໍ່ໄດ້ເດ້. ເອີ ມັນຕ້ອງເອົາຜູ້ບ່າວໂສດ ຜູ້ສາວໂສດ. ເອີ ແລ້ວແມ່ເພິ່ນນະຊິໃຫ້ອ້າຍຫາໃຫ້ຕອນນີ້ນະ. ເອີ ຄວາມໝາຍເພິ່ນວ່າ ທາງນ້ອງນະບໍ່ມີ ວ່າຊັ້ນແຫຼະ. ຖ້າບໍ່ມີນະ ມັນຕາມຮີດຕາມຄອງນະ ເພິ່ນໃຫ້ມີຫັ້ນນະ. ອ້າຍກໍບໍ່ຮູ້ດອກ. ບໍ່ມີແລ້ວ ເຂົາເຈົ້າໄປທຳງານໝົດແຫຼະ. ເພາະວ່າມັນຕ້ອງເອົາຊາຍໂສດຍິງໂສດເດ້. ຮັລໂຫຼແມ່ ອັນອ້າຍຕຽງທອງລາວມາໄດ໋. ເຮັດຈັ່ງໃດ? ບໍ່ເປັນຫຍັງ ອັນ ລົມທາງໂທລະສັບກໍໄດ້. ໂດຍ ສະບາຍດີເດີເອື້ອຍ. ໂດຍ ສະບາຍດີ ບ່າວຕຽງທອງ. ໂອເຄ ອັນ ພໍດີ ອັນນ່າ ເຈົ້າຊິແຕ່ງດອງລູກສາວຊະບໍ່? ໂດຍ ວ່າຊິໄປເອົາງົວແລ້ວ ດຽວນີ້ກຳລັງຍ່າງຂຶ້ນມາຕຽມປີ້ຢູ່ໜ້ານີ້. ເອີ ບໍ່ເປັນຫຍັງ ພໍດີເຮົາເຂົ້າມານີ້ ມີທັງແມ່ເພິ່ນນັ້ນແຫຼະ ເພິ່ນໂທມາຫາເຈົ້າຢູ່ບໍ່? ໂດຍ ໂທຢູ່. ເອີ ເພິ່ນວ່າທັງລູກເຈົ້າຜູ້ຊິແຕ່ງຫາດອງຫາ ມັນຄືວ່າບໍ່ມີອັນນ່າ ເຈົ້າສາວປອມ ເຈົ້າບ່າວປອມຫັ້ນນະ. ໂດຍ. ເອີ ປະມານນັ້ນບໍ່ເພິ່ນວ່າ? ໂດຍ ໂດຍ. ເອີ ແລະເພິ່ນນະໃຫ້ເຮົານະຊອກຫາຄົນທີ່ວ່າ ເອີ ຊອກຄື ອັນນ່າ ເຈົ້າບ່າວປອມ ເຈົ້າສາວປອມຫັ້ນແຫຼະ ມາໃຫ້ນ້ອງເພິ່ນແດ່ວ່າຊັ້ນ ນ້ອງເພິ່ນບໍ່ມີໝູ່ວ່າຊັ້ນນະ. ໂດຍ. ແລະໃນຮີດໃນບ້ານນີ້ມັນຕ້ອງມີຊະບໍ່ເອື້ອຍ? ແຕ່ວ່າອັນນ່າ ເລື່ອງມີນີ້ມີ ເຮົາຍັງບໍ່ໄດ້ ເຮົາກໍເປັນຝ່າຍຄືກັນເດ້ ອັນບ່າວ ແຕ່ຍັງບໍ່ໄດ້ຖາມອັນນ່າ ເຈົ້າຄົນຫຼວງຕາຈັ່ງໃດຫັ້ນນະ ກໍມີເລື່ອງມີ ເຂົາເວົ້າຫັ້ນ. ແຕ່ມັນຕ້ອງມີເນາະ ລາຍລະອຽດຫັ້ນນະ. ເອີ ເພາະວ່າຕອນນີ້ກໍແມ່ເພິ່ນໂທມາ ໃຫ້ທາງເຮົານີ້ໄດ້ຊ່ອຍແດ່ວ່າຊັ້ນນະ ໃຫ້ຫາແດ່ວ່າຊັ້ນນະ. ເອີ ເຮົາກໍເລີຍວ່າມາຖາມທາງເຈົ້າໃຫ້ແນ່ຊັດ ຊັດເຈນວ່າມັນຕ້ອງມີບໍ່ ຫຼືວ່າແນວໃດຫັ້ນນະ. ເຮົາກໍຊິໄດ້ລອງຊອກຫາເບິ່ງນ້ອງນຸ່ງຜູ້ທີ່ເຂົາຍັງໂສດຫັ້ນແຫຼະນະ ແຕ່ມັນບໍ່ມີກໍ ໂດຍ ແຕ່ວ່າທັງໝູ່ຄູ່ທັງນ້ອງໆເຂົານະ ມັນບໍ່ມີບໍ່ໃນບ້ານນີ້ກະ? ກໍມີຢູ່ ແຕ່ເຂົາໄປໄທເບິດລະ ໃຜກະ ໄປໄທນີ້ຍາກເດ້ເນາະ. ແມ່ນນະ ໃຜກໍໄປໄທເບິດລະ. ແຕ່ວ່າຕາມຮີດມັນຕ້ອງມີແມ່ນບໍ່? ໂດຍ. ຄຳຊັ້ນລະ ເຮົາຊິລອງຫາເບິ່ງ ເພາະວ່າເຮົາຄຸຍກັບແມ່ເພິ່ນນະ ກະວ່າຮັບປາກແມ່ເພິ່ນວ່າຊິຫາໃຫ້ ແຕ່ວ່າບໍ່ຮູ້ວ່າຊິໄດ້ຫຼືບໍ່ຫັ້ນນະ ແຕ່ກະຊິຊອກຫາເບິ່ງຫັ້ນນະ. ເວລາມັນກະເນາະ ເວລາມັນກະຈໍ້ໂພດ. ມື້ໃດກໍແຕ່ງຫະ? ວ່າວັນທີ 1 ເດືອນ 1. ວັນທີ 1 ນີ້ເລີຍ. ໂດຍ ມື້ນີ້ກໍ ບໍ່ ມື້ນີ້ກໍ ຂຶ້ນໄປເອົາງົວແລ້ວດຽວນີ້ຫະ. ມື້ນີ້ກໍ 29 ແລ້ວ. ໂດຍ. ອີກ 2-3 ມື້. ຄັນວ່າບໍ່ໄດ້ແລ້ວກໍຈຳເປັນເລີຍບ່າວເອີຍ ວ່າບໍ່ໄດ້ເດ້ ມັນບໍ່ມີເດ້. ແຕ່ວ່າເລື່ອງມີອາດຈະມີຢູ່ ດຽວເຮົາກໍຊອກຫາເບິ່ງ ແຕ່ວ່າຢ້ານວ່າມັນ ເພາະວ່າມັນຈໍ້ໂພດເນາະ ເຮົາກໍຊິລອງຊອກເບິ່ງຫັ້ນນະ. ດຽວຊິຊອກເບິ່ງໃຫ້ ກໍຄືຊິໄດ້ຢູ່ດອກ. ໂດຍ. ບໍ່ມີກໍຈຳເປັນແລ້ວບ່າວເອີຍ ມັນບໍ່ມີເດ້ ເຮັດຈັ່ງໃດລະ? ແມ່ນ ແມ່ນ ແມ່ນ. ບອກທາງເຈົ້າຄຸນຫຼວງຕາທາງນີ້ ມັນບໍ່ໄດ້ ບໍ່ມີແລ້ວກໍຈຳເປັນ. ແຕ່ວ່າເຮົາກໍຢາກຮູ້ວ່າທາງຮີດບ້ານຄອງເມືອງເພິ່ນນະ ຕ້ອງມີບໍ່ ຫຼືວ່າຈັ່ງໃດແບບຊີ້ນະ ເພາະວ່າແມ່ເພິ່ນກໍ ລຸງເຮົາກໍບໍ່ຢູ່ ຄັນລຸງເຮົາຢູ່ ລຸງກັບລຸງເຮົາສຸດຢູ່. ແຕ່ວ່າຕາມທີ່ເຂົາເຄີຍແຕ່ງກັນ ເຈົ້າເຫັນເດ້ຊັ້ນນະ ເຈົ້າເຫັນເຄີຍແຕ່ງກັນເປັນແບບໃດ? ກໍບາງເຮືອນກໍມີ ບາງເຮືອນກໍບໍ່ມີຫັ້ນນະ ເຮັດໄປເຮັດມາ. ບາງເຮືອນກໍບໍ່ມີ ຕາມເຮົາເຄີຍ ເອື້ອຍນີ້ເຄີຍໄປງານນີ້ງານນັ້ນຫັ້ນນະ. ອັນນີ້ຄັນວ່າຖາມລຸງເຮົາຮູ້ຈັກລະອຽດ ຄັນວ່າບໍ່ມີ ກໍວ່າບໍ່ໄດ້ ກໍວ່າຊິໂທບອກອັນນ່າບ່າວເດີ ຈັ່ງໃດກໍ ໂດຍ ໂດຍ ມີແຕ່ວ່າດຽວເຮົາຊິຄຸຍກັບແມ່ເພິ່ນອີກເທື່ອໜຶ່ງເນາະ ຖ້າແນວໃດກໍຈັ່ງວ່າກັນ ຖ້າວ່າມັນມີກໍ ແຕ່ຖ້າວ່າມັນຕ້ອງມີກໍເຮົາກໍຊິຫາໃຫ້ຫັ້ນນະ. ຖ້າເພິ່ນວ່າມັນບໍ່ມີແລ້ວກໍແລ້ວ ແລ້ວກໍບໍ່ເປັນຫຍັງເນາະ. ໂດຍ. ໂດຍ ເຮັດຈັ່ງໃດ? ຢາກເຫັນຕົວຈິງເດ້ບ່າວ. ຢາກເຫັນເຮົານີ້. ໂດຍ. ເຮົາຕິດຕາມເຈົ້າແຕ່ດົນໆເລີຍໄດ ໋. ບໍ່ ຢາກເຫັນກໍບິນມາແມ້ຊັ້ນ ເຮົານັ່ງຢູ່ເຮືອນເຈົ້ານີ້ແຫຼະຕອນນີ້. ໂດຍ ຢູ່ໂຄກມາຫາກໍ ບໍ່ ໄດ້ນີ້ໄດ໋ ວິດໄດ້ນີ້ໄດ໋. ແຕ່ຊິຍ່າງມາກໍຄືຊິນານຮອດຢູ່ດອກເນາະ. ແມ່ນ. ເຫາະມາເລີຍ ຫາຍໂຕມາເລີຍ. ເຮົາຢາກເຫັນຕົວຈິງ ບໍ່ເຄີຍເຫັນຈັກເທື່ອ. ເບົາລີລະເຫັນແລ້ວ. ບໍ່ ຈັນ ເບົາສຽງນ້ອຍ ເບົາຕາ ເບົາຈິດລະເຫັນເບິດແລ້ວ. ເບົາໂອ້ ເບົາອັນນັ້ນຫະ ເຫັນເບິດແລ້ວ ແຕ່ຍັງບໍ່ໄດ້ເຫັນເຈົ້າ. ຢາກເຫັນຕົວຈິງ ຍັງບໍ່ເຄີຍເຫັນເດ້ບ່າວເອີຍ. ຢາກເຫັນຕົວຈິງ. ໂດຍ. ດຽວມັນ ມື້ງານແຕ່ງຊິມາກິນລາບຊີ້ນນຳຊັ້ນ. ໂດຍ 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 ມາໂລດ ມາໂລດ. ໂດຍ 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 ດຽວຊິໄປຫາຊອກເຈົ້າບ່າວເຈົ້າສາວປອມມາໃຫ້. ໂດຍ ໂດຍ ໂດຍ. ຂີ້ຮ້າຍກໍບໍ່ວ່າກັນຕິເນາະ. ໂອ້ຍ ບໍ່ວ່າຫຍັງດອກ. ຢູ່ລາງເທື່ອຄົນງາມ ຄົນຫຼໍ່ເຂົາບໍ່ມາ ໄດ້ແຕ່ຄົນຂີ້ຮ້າຍນີ້ກໍຈຳເປັນແຫຼະ. ຈັ່ງວ່າແຫຼະ ຄັນວ່າທາງຖາມລຸງ ຈັ່ງວ່າຈັ່ງໃດຈັ່ງໃດລະ ຈັ່ງວ່າເຮົາຊິໂທບອກຫັ້ນນະ. ຄັນວ່າລາວວ່າ ໂອ້ຍ ອັນນັ້ນຈັ່ງໃດຈັ່ງໃດລະ ໃຫ້ລາວໂທບອກເຈົ້າ. ໂດຍ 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 ກໍວ່າສົມມຸດວ່າເພິ່ນວ່າຖ້າມັນຄັກມັນແນ່ອີ່ຫຼີ ກໍຕາມຮີດຄອງກໍມັນຕ້ອງມີແຫຼະ ຫຍັງຊີ້ກໍໂທບອກເຮົານະ ເຮົາກໍຫາໃຫ້ ອາດຈະພໍໄດ້ຢູ່. ນ້ອງນຸ່ງຫັ້ນແຫຼະກໍຫຼາຍຢູ່ດອກ ຜູ້ເຖົ້າຍັງໂສດນັ້ນແຫຼະ. ຈັກໂມງເຕະ ຢາກເຫັນ ຖ່າຍຮູບໄວ້ໃຫ້ລາວແດ່. ອັນນ່າ ຈັກໂມງກໍເອື້ອຍ? ເພິ່ນເຮັດເລີ່ມພິທີນະຈັກໂມງ ວັນທີ 1 ນະ? ຮະ? 9 ໂມງເຊົ້າເນາະ. ໂອເຄ ພີ່ນ້ອງເອີຍ ທາງແມ່ເພິ່ນໂທຫາເຈົ້າວ່າຈັ່ງໃດນະ? ອັນເພິ່ນນັ້ນໂທຫາເຮົາວ່າຢາກໄດ້ອັນເຂີຍປອມແມ່ນນັ້ນແຫຼະ ແຕ່ເຂີຍປອມມັນກັບໃຜປອມຫັ້ນແຫຼະ ແຕ່ຫາກມາຖາມລຸງເຮົາພີ້ນະ ລຸງເຮົາລະເວົ້າວ່າ ຄັນວ່າບໍ່ມີກໍໄດ້ ລະເວົ້າແນວນີ້ ມື້ເຊົ້ານີ້. ວ່າບໍ່ເປັນຫຍັງ ບໍ່ມີກໍໄດ້ ລາວວ່າແນວນີ້. ກໍວ່າບໍ່ມີອີ່ຫຼີລໍເດ້ ຫາທາງໃດກໍບໍ່ມີ ຈຳເປັນ ແລ້ວກໍບໍ່ເປັນຫຍັງ ລະລຸງເວົ້າແນວນີ້. ແຕ່ວ່າຕາມຮີດມັນນະຕ້ອງມີ ຊິບໍ່? ແມ່ນ. ອໍ ຄ້າຍໆວ່າຕາມຮີດຄອງນີ້ຕ້ອງມີ ຖ້າວ່າມັນຈຳເປັນອີ່ຫຼີລໍ ມັນສຸດຫາບໍ່ໄດ້ກໍຈຳເປັນແຫຼະເນາະ ກໍ ໂດຍ ບໍ່ມີກໍໄດ້ເນາະ. ແມ່ນ. ໂອເຄ ໂອເຄ ມີແຕ່ແນວນັ້ນແຫຼະຊະ ດຽວເຮົາຊິໂທບອກຕື່ມເດີ ແນວໃດກະ. ໂດຍ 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 ໂດຍ. ດຽວຊອກເບິ່ງກ່ອນ ຂໍເວລາຈັກມື້ໜຶ່ງສອງມື້. ໂດຍ ໂດຍ ໂດຍ. ຖ້າບໍ່ທັນກໍຈຳເປັນແລ້ວ ເຮັດແນວໃດ? ໂດຍ. ເອົາເນາະ. ຂອບໃຈ ຂອບໃຈ. ໂດຍ ດຽວຊິມາກິນລາບຊີ້ນນຳ. ໂອ້ ເອົາຜົວໃສ່ບ້ານໃດ? ບ້ານດົງມະກໍ ທາງໄປອາດສະບອນ. ດົງມະກໍ. ອໍ ນ້ອງນະອາຍຸຈັກປີເກາະ? ນ້ອງບໍ່ 21. 21 ປີ. ອັນນ້ອງຜູ້ຊື່ອ້ອ ຊື່ອ້ອນີ້ຈັກປີນະ? 11 ປີ. 11 ປີ. ຄັ້ງແລກໃຜເຂົ້າມາຖ່າຍນ້ອງກ່ອນ? ເຮົາຄັ້ງແລກເດ້ນີ້ ແນວນີ້. ຮະ? ເຮົາຄັ້ງແລກເລີຍ. ເອະ ອີຫຍັງຄັ້ງແລກ? ກໍຄືຄົນມາຖ່າຍຮູບເຮົາບໍ່ ຫຼືຈັ່ງໃດ? ເພິ່ນມາຖ່າຍ ມາຄລິບ ມາຊ່ວຍເຫຼືອນີ້ນະ. ແຕ່ກີ້ນ້ອງບໍ່ໄດ້ຢູ່ບໍ່? ຍັງບໍ່ໄດ້ຢູ່. ໂອ້ ຕາຍ ກໍວ່າຈັ່ງວ່າ ນ້ອງໄປໃສແທ້ແຕ່ກີ້? ແຕ່ກີ້ເຮົາອັນຢູ່ໄທ ເຮົາໄປທຳງານ. ໄປທຳງານຢູ່ໄທ. ຕອນຊ່ວງທີ່ເພິ່ນມາຊ່ວຍເຫຼືອນີ້ ມີແຕ່ນ້ອງເຈົ້າກັບແມ່ເຈົ້າຢູ່? ແມ່ນ. ກໍວ່າຢູ່. ເຮົາບໍ່ໄດ້ຢູ່ ເຮົາກໍບໍ່ຮູ້ວ່າໃຜມາຖ່າຍ. ອັນນີ້ນະມາແຕ່ງດອງບໍ່? ແມ່ນ ແຕ່ງແລ້ວກໍກະວ່າຊິກັບໄປ. ໂອ້ ໄປເຮັດງານຫຍັງຢູ່ໄທ? ງານກ່ຽວກັບທາງນີ້ເດ້ອ້າຍ ແບບວ່າ ປະສົມສີໂຕທີ່ເຂົາເຈົ້າແບບລາດ ລາດອັນປະສົມສີ ອັນແບ່ງເສັ້ນຈະລາງ ອັນຈະລາຈອນນະ. ແມ່ນ ກ່ຽວກັບງານຈະລາຈອນເລີຍ. ອໍ ໄດ້ເງິນເດືອນດີຢູ່ບໍ່? ບໍ່ດີປານໃດດອກ ແບບວ່າດຽວນີ້ກະບໍ່ຮູ້ວ່າເປັນຈັ່ງໃດ ແບບງານບໍ່ຄ່ອຍເຂົ້າ. ເດືອນໜຶ່ງເທົ່າໃດຊະ ເພິ່ນໃຫ້ເດືອນໜຶ່ງເທົ່າໃດ? ໃຫ້ເປັນວັນນະ. ວັນໜຶ່ງອັນແຟນເຮົາໄດ້ 480 ເຮົາໄດ້ 470. ກໍເດືອນລະໝື່ນປາຍກໍທຳມະດາແຫຼະພີ່ນ້ອງເອີຍ. ແຕ່ມັນເປັນລາຍວັນເນາະ ມື້ໃດບໍ່ເຮັດກໍບໍ່ໄດ້ເນາະ. ແມ່ນໆ ບາງທີກໍເຂົາບໍ່ມີງານອີ່ຫຼີ ກໍອາທິດໜຶ່ງໄດ້ເຮັດງານສອງມື້. ກັບນອນກິນເງິນຕົວເອງຫາຊື່ໆນະ. ທຳອິດກໍວ່າຊິພາກັນໜີຢູ່ ແຕ່ວ່າ ເອົ້າ ຄິດໃສ່ວ່ານີ້ແລ້ວວ່າຍັງຫາເງິນແຕ່ງອັນນີ້ແຫຼະ ໃຫ້ງານມັນແລ້ວກ່ອນ ແລ້ວຈັ່ງຊິໄປທາງໃໝ່. ອົດເອົາກ່ອນຕິ. ແມ່ນ. ມັນກະພໍຢູ່ພໍກິນ ແຕ່ວ່າຊິມີເກັບມີອອມກໍບໍ່ຄ່ອຍໄດ້. ຄັນມີງານແຫຼະໄດ້ຢູ່ ພໍໄດ້ຢູ່. ໝ່ອງຜະລິດ ໝ່ອງປະສົມຫັ້ນບໍ່? ບໍ່ແມ່ນ ເຮົາບໍ່ໄດ້ລົງພື້ນ ໄດ້ລົງນັ້ນຕິ? ພື້ນທີ່ກໍລົງ. ອໍ ລົງສີດນຳທາງສີດ. ແມ່ນ ແຕ່ວ່າເຂົາຊິມີຊຸດຕ່າງຫາກ. ໂອ້ ໄປເຮັດງານຢູ່ໄທພຸ້ນ. ແມ່ນ. ບັດໄດ້ ບັດນີ້ໄດ້ລູກໄດ້ຜົວແລ້ວກໍມາແຕ່ງໃຫ້ມັນຕາມຮີດຕາມຄອງ ແລ້ວກໍໄປໃໝ່ອີກເນາະ. ໂດຍ. ແຕ່ກີ້ເຮືອນນ້ອງເປັນບໍ່ໄດ້ ຄືເຫັນຝາມັນກະຕາດບໍ່ແຕ່ກີ້? ແມ່ນ ເຮືອນ. ບ່າວຕຽງເບິ່ງຄລິບຕັ້ງແຕ່ປີກາຍນີ້ພີ່ນ້ອງເອີຍເນາະ ແຕ່ວ່າກະບໍ່ໄດ້ເຂົ້າມາຈັກເທື່ອ. ບ່າວເອັນເຂົ້າມາເທື່ອໜຶ່ງບໍ່? ເຄີຍເຂົ້າມາເທື່ອໜຶ່ງ. ຕັ້ງແຕ່ເພິ່ນຕັ້ງໃໝ່ໆພຸ້ນແຫຼະ. ເຄີຍເຂົ້າມາກັບບ່າວພອນ. ຈັກມາຕັ້ງຢູທູບນ້ອງຫຍັງນະ ບ່າວພອນພາມາ. ບໍ່ມີທາງເຂົ້າເລີຍເຮືອນນີ້ເນາະ. ນີ້ ຍາກແຫຼະນີ້ ເພິ່ນບໍ່ໄດ້ຕົງທາງກັນບໍ່ຊະ? ຍາກແຫຼະນີ້ ລົດໄປສົ່ງຫັ້ນສົ່ງນີ້ ພີ່ນ້ອງເອີຍ. ໄປຊະ ມີແຕ່ແນວນັ້ນເດີ. ດຽວໃດກໍວ່າກັນເນາະ ພີ່ນ້ອງເອີຍ. ແມ່ເພິ່ນກໍຂໍມານີ້ ກໍໃຫ້ບ່າວຕຽງຊ່ອຍຫາໃຫ້ແດ່ວ່າຊັ້ນ ກໍເລີຍບ່າວຕຽງ ເອົ້າ ກໍຊິຖາມເບິ່ງນ້ອງນຸ່ງນຳໝູ່ນັ້ນແຫຼະ ພີ່ນ້ອງເອີຍເນາະ. ເພາະວ່າຊາແຖວບ້ານບ່າວຕຽງນະບໍ່ຄ່ອຍມີລະ ບໍ່ມີກໍໄດ້ ເຄີຍປອມ ແຕ່ກ່ອນນະຕ້ອງມີ ພີ່ນ້ອງເອີຍ. ໄພ້ ໝູ່ເຈົ້າບ່າວເຈົ້າສາວນະ ຄືຊິເວົ້າແບບວ່າເຂົ້າໃຈງ່າຍໆກໍໄດ້ ຄືເຈົ້າສາວນີ້ຕ້ອງມີໝູ່ຄົນໜຶ່ງ ແລ້ວມານັ່ງຮຽງກັນນະ ມື້ເຂົ້າພາຂວັນ ໃສ ນີ້. ໂອ້ ເບກ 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 ໂອ້ ເບກກໍຈະຖືກພຸງດິນ ໂພດໂພ. ເດ້ ເອົາຜູ້ນີ້ເປັນໄວ້ກ່ອນ. ໄດ້ບໍ່? ບໍ່ໄດ້ຕິ. ໄດ້ຄືກັນ. ສະບາຍດີລະ ມາແຕ່ໃສນະ? ເອົາ ມັນຍັງບໍ່ຫຼຸດ ມັນຍັງບໍ່ຮອດກະສຽນຕິ ມານັ່ງພີ້. ນີ້ບໍ່ນ້ອງອໍ້ ນ້ອງອໍ້. ເອົາ ເອື້ອຍກໍໜີແລ້ວບັດນີ້ ມານັ່ງກໍໄດ້. ມາແຕ່ໃສ? ມາແຕ່ເອົາເຄື່ອງ. ເອົາເຄື່ອງ. ອັນນ້ອງອໍ້ນີ້ອາຍຸຈັກປີເກາະ? 12. 12 ອ້າວ ເອົາກໍ 12. ນີ້ ຍັງບໍ່ຮູ້ ເຄຍກັນເອງເດີເຈົ້າ ບໍ່ຮູ້ເລີຍ. ສະຫຼຸບຮອດຫຼືບໍ່ຮອດ? ໃກ້ຊິຮອດແລ້ວ. ໃກ້ຊິຮອດແລ້ວບໍ່? 12 ເລີຍ. 12 ເລີຍກໍ 12. ມັນໜ້າຈະບໍ່ເຂົ້າໃນຫຼັກການ ເພາະວ່າມັນຍັງນ້ອຍເດ້. ອາຍຸຮອດ 18 ເນາະ. ເອີ ຕ້ອງ 17 18. ບັດຄົນເອົາຜົວບໍ່ຮອດ 18 ຄືເອົາຜົວຊະ. ຮະ? ບັດຄົນບໍ່ຮອດ 18 ປີ. ຈັກແຫຼະ ແຕ່ມັນກໍບໍ່ມີຕິ 12 ເນາະ ມີບໍ່? ນ້ອງຈິມมี่ເດ້ ລູກອັນເມຍຕຸວາຍເດ້. ບໍ່ຮອດ 15 ໄດ້ນັ້ນ. 15 ບໍ່? ເອີ 15 ປີ. ບໍ່ໄດ້ເຄີຍເຂົ້າມາຈັກເທື່ອ ພີ່ນ້ອງເອີຍເນາະ. ໃຜນີ້ມາຫານ້ອງຈື່ຢູ່ບໍ່? ເອົ້າ ຄື ລືມໄປແລ້ວ ມັນດົນໂພດບໍ່? ໂດຍ. ເອົາ ພີ່ນ້ອງເອີຍເນາະ ມີແຕ່ບ່າວຕຽງກະຈັ່ງຊິວ່າກັນອີກເທື່ອໜຶ່ງ. ດຽວຈະໄປຫາຊອກເບິ່ງກ່ອນ ແມ່ເພິ່ນຂໍມາຫັ້ນ ຈັກຊິວ່າແນວໃດ ບ່າວຕຽງກໍໄດ້. ເຄີຍເປັນຢູ່ບໍ່ ເຈົ້າສາວປອມ? ບໍ່ ບໍ່ ຍັງນ້ອຍຢູ່ເນາະ ປົກກະຕິແຫຼະ. ແຕ່ວ່າເອື້ອຍຊິແຕ່ງງານແບບບໍ່ມີໄພ້ ບໍ່ມີໄພ້ປອມ. ຄັກໆ ກໍດຽວນີ້ບໍ່ຄ່ອຍມີແລ້ວເດ້ ພີ່ນ້ອງເອີຍເນາະ. ຊາວບ່າວຕຽງເອງກໍບໍ່ຄ່ອຍມີແລ້ວ ແຕ່ຊາວຍຸກກ່ອນໆ ທີ່ບ່າວຕຽງຍັງເປັນໄວລຸ້ນ ຍັງເປັນຍັງນ້ອຍຢູ່ນະ ມີ ບ່າວຕຽງກໍເຄີຍເປັນຄືກັນ ພີ່ນ້ອງເອີຍ. ເປັນໝູ່ເຈົ້າບ່າວຫັ້ນແຫຼະ ປະມານນັ້ນ. ແລ້ວກໍຕ້ອງມີໝູ່ເຈົ້າສາວນຳຄົນໜຶ່ງ ເປັນສີ່ຄົນນະ ທັງເບິດນະ ນັ່ງເຂົ້າພາຂວັນ ປະມານນັ້ນ. ແຕ່ວ່າທາງນ້ອງເພິ່ນໄປຢູ່ໄທເນາະ ໝູ່ກໍຕ້ອງຢູ່ໄທເບິດເນາະ. ແມ່ນ. ມັນກໍເລີຍຍາກແດ່ຈັກໜ້ອຍ. ຫາກໍເລີກໂຮງຮຽນບໍ່? ໃສ່ຊຸດໂຮງຮຽນຢູ່. ເລີກໄປດົນແລ້ວ. ຍັງບໍ່ແກ້? ໂອ້ຍເນາະ ເປື້ອນໄປແລ້ວ. ຮຽນຮອດໃສລະ? ມ.1. ມ.1 ເລີຍ. ໂອ້ ເກັ່ງໆໆ. ໃຫຍ່ມາຢາກເປັນຫຍັງ ຈົບມາ? ຄວາມຝັນໃຜຄວາມຝັນ. ຄວາມຝັນຢາກເປັນຫຍັງ? ເປັນ ຈະບອກໄດ້ຄືໃນຕິກຕັອກນະ ບໍ່ໄດ້ເດ້. ເພິ່ນຄິດຢ່າງບໍ່? ຢາກໄປເຮັດສວນຜັກ. ບາງຄົນກໍຢາກໄປຕັດອ້ອຍກໍມີ ຈົບມາ. ຢາກເປັນຫຍັງ? ເອົາ ຈົບມາ ເອົາ. ເປັນໝໍ. ຢາກເປັນໝໍ. ຊົງໄດ້ຢູ່ ຊົງໄດ້ຢູ່. ບໍ່ຢ້ານແມວ ບໍ່ຢ້ານມີດບໍ່? ບໍ່ຢ້ານເຂັມບໍ່? ບໍ່. ໂອ້ ໂອເຄຊັ້ນ. ບໍ່ຢ້ານດອກລົມ. ເປັນເທົ່າໃດເທື່ອ ບາງແຂນເພິ່ນແປະໃນນີ້ ເພິ່ນຍັງບໍ່ຢ້ານ. ລົ້ມຢູ່ໃສ? ແລ່ນລົ້ມນີ້ແຫຼະ. ລົ້ມແລ້ວໄປຫຍິບຊີ້ບໍ່? ບໍ່ ແບບເປັນແປ້ວໃນແຂນ ແບບບໍ່ເຈັບ ບໍ່ຢ້ານ. ຕອນນັ້ນກໍໝາກັດໃນສວນ. ເອົ້າ ໝາກໍຄົບພ້ອມ ເປັນບໍ່ແລ້ວບໍ່? ໄປສີດຢາກັນໄວ້ແລ້ວບໍ່? ໄປສີດ. ໃຄຢູ່ຈ້ະ. ປອດໄພ ປອດໄພ ພີ່ນ້ອງເອີຍ. ໄປ ມີແຕ່ອ້າຍຊິໄປວຽກກ່ອນເດີ ແນວໃດກໍຊິໂທຫາກໍໄດ້ ດຽວຊິເອົາເບີໄວ້ ແນວໃດກໍຈັ່ງໂທຫາບອກ ພີ່ນ້ອງເອີຍ. ຖ້າວ່າເພິ່ນວ່າໂອເຄບໍ່ນັ້ນກໍບໍ່ເປັນຫຍັງ ແຕ່ວ່າເພິ່ນວ່າຕ້ອງນັ້ນຕ້ອງມີ ກໍອ້າຍຊິຫາມາໃຫ້ເນາະ. ໄປ ນີ້ແຫຼະເຮືອນເພິ່ນ ພີ່ນ້ອງເອີຍເນາະ. ທັງຫຼາຍຄູ່ຫຼາຍຄົນ ທັງລຸງເຮີມ ບ່າວຊຽງແດ່ ເຂົ້າມາ ແລ້ວກໍສາວບຸນ. ຮະ? ຫົວງູເຫົ່າ. ເອົ້າ ເຮັດຫຍັງອັນນັ້ນ? ເປັນຢ້ານແທ້ ເອົາມາເຮັດຫຍັງອັນນະ? ເພາະວ່າຍັງບໍ່ຢາກມາເນາະ. ເອົາມາເຮັດຫຍັງເນາະ? ບໍ່ ເອົາ ເອົາມາກັນຫຍັງ ກັນຜີ. ກັນຜີ? ແມ່ນບໍ່ວ່າງູເຫົ່າມັນຕາຍແລ້ວ? ຊິກັນໄດ້ຢູ່ບໍ່ລະ? ພີ່ນ້ອງເອີຍ. ເອົ້າ ເມື່ອຍເດ້ ບໍ່ແອນກໍຕາລັກອີ່ຫຼີເນາະ ຫົວງູເຫົ່າພະໂບຢູ່. ໄປ ພີ່ນ້ອງ ຕອນນັ້ນລະ ບ່າວຕຽງກໍຂໍຕົວເດີນທາງກັບກ່ອນ ພີ່ນ້ອງເອີຍ. ດຽວຈະໃຫ້ແມ່ເພິ່ນມາຖາມທາງເຈົ້າໂຄດລຸງຕາຄັກໆ ແລ້ວກໍຈັ່ງວ່າກັນ. ແຕ່ດຽວບ່າວຕຽງຊິຊອກຫາເບິ່ງ ກໍໜ້າຈະມີຢູ່ດອກ ພີ່ນ້ອງເອີຍ ມັນກໍບໍ່ຍາກປານໃດດອກ. ຊາຍໂສດຍິງໂສດ ເອົາໃຜກໍໄດ້ ເຮົາກໍບໍ່ໄດ້ກ່ຽງເນາະ. ໄປ ເດີນທາງກ່ອນ ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ສະບາຍດີເດີພີ່ນ້ອງເດີ ບາຍບາຍ ບາຍບາຍ ໄປ ໄປ.